ຕົວນີ້ນະເນາະ. ປູກໄດ້ກໍຕໍ່ເມື່ອເອົາຜົວບໍ່? ເອົາຜົວກໍບໍ່ໄດ້ອີກເດ້. ຜົວກໍບໍ່ໄດ້ອີກ. ບໍ່ໄດ້ເດ້. ເອົາແລ້ວ ມັນເປັນແນວນັ້ນເລີຍເນາະ. ເວົ້າງ່າຍ ຊີວິດນີ້ຄືຊິບໍ່ໄດ້ຜູກແຂນໄດ້ຊະ. ໂດຍ ເນາະ ແບບກະເທົ່າທີ່ຮູ້ຫັ້ນ ໃນຊີວິດນີ້ບໍ່ເຄີຍເທື່ອ ແມ້ແຕ່ ບໍ່ເຄີຍອີ່ຫຼີນະ. ແມ່ນ ແມ້ແທບຊິເຮົາຊິຈັບ ຕອນຍັງນ້ອຍເຮົາເຄີຍຈັບຢູ່ ແຕ່ວ່າເຂົາເຈົ້າບອກວ່າບໍ່ຈັບກໍໄດ້ ວ່າເຮົາຈັບແລ້ວຢ້ານມັນຊິເປັນແບບບໍ່ດີຫັ້ນນະ. ໄປຜູກແຂນຊື່ໆນີ້ໄດ໋ ບໍ່ເຄີຍຜູກໃສ່ຂໍ້ມືຈັກເທື່ອ. ມາ ອ້າຍຊິຜູກໃຫ້. ບໍ່ໄດ້. ຜູກໂລດນະ. ບໍ່. ອ້າວ ຜູກໄດ້ເງິນ ບໍ່ຜູກບໍ່? ບໍ່ຜູກ. ຕາຍ. ໄດ້ເງິນກໍຢ່າ. ເອີຍ. ໄປຮອດໄທ. ເຫຼືອປັ້ນດຽວນີ້ບໍ່? ຍັງເອີຍນີ້ ຈົ່ງໄວ້ໃຜຕົວນີ້ນະ? ມັນເຫຼືອໃສ່ບໍ່ພໍ. ບໍ່ ເອົາ ໄວ້ຖ້າໝູ່ມັນ. ໂອ້ ມີໝູ່ນຳຂ້າງແນ່. ໂອ້ ຕາຍ ຄືບໍ່ຖົງບໍ່ແຖມໄປນຳແນ່ນະ ເຫັນວ່າກະ ຫຼືວ່າສັ່ງ ມັນເຫຼືອຢ້ານມັນເພ. ໂອ້ ຢ້ານມັນເພ. ໂອ້ ຢ້ານວ່າສັ່ງນ້ຳໜອກນ້ຳໜັກໃສ່ຂ້າງແນ່ນະ ນີ້ເບິ່ງນີ້ນະເນາະ. ອໍ ອັນນີ້ຄືຫາກໍເລີ່ມເຮັດກິນບໍ່ນີ້ນະ? ແມ່ນ. ຮະ? ຫາກໍເລີ່ມເຮັດກິນ. ຫາກໍເລີ່ມເຮັດກິນ. ຫາກຳລັງ ແມ່ນບໍ່? ຄົນເຂົາເຮັດກິນ. ອັນນີ້ພະແນກໜຶ້ງເຂົ້າບໍ່? ອັນນີ້ພະແນກໜຶ້ງເຂົ້າ. ໂອ້ ນັ້ນກໍແມ່ນບໍ່? ຫໍ່ເລີຍ. ໄປເປັນໄດ້ເຮີ້ຍ ລາຍນີ້ເນາະ. ໂອ້ຍ ຄິດເຫັນນັ້ນເປັນເຄີຍເດ້ຂ້ອຍ ບໍ່ຊຽງເອີຍ. ຢູ່ບ້ານເຮົານັ້ນ. ອັນຫິວເຂົ້າຫິວນ້ຳນັ້ນ. ເຄີຍ. ໄວ້ຍໍເຂົ້າຍໍນ້ຳແຂກຄົນເພິ່ນມາ. ຫໍ່ງ່າຍ ເນາະ ຄັກຢູ່ໃດ໋. ຢູ່ ຄັກຢູ່. ມັນ ເພິ່ນຄືເຮັດສວຍເທົ່າໜ້ອຍເນາະ ບໍ່ແຮງແລ້ວນີ້. ໄດ້ເອັມຄົນໜຶ່ງ. ໂອ້ ລາວຊັ່ງນ້ຳໜັກໃສ່ແລ້ວນີ້ນະ ຊັ່ງນ້ຳໜັກໃສ່ແລ້ວ. ພໍດີເລີຍບໍ່? ໃສ່ ໃສ່ ຮະ ມື້ນີ້ບໍ່ຫຼຸດບໍ່ລຸຍ ນ້ຳໜັກຊ່ຳກັນເລີຍ. ເຂົ້າໄຮ່ບໍ່? ເຂົ້ານາ. ເຂົ້ານາ ເຂົ້ານາ. ແຕ່ວ່າມັນເປັນເຂົ້າເກົ່າເນາະ ມັນແດງໆ. ບໍ່ຊັ້ນເງຍ ຝົນຕົກຄ່ຳແລ້ວໄດ້ບໍ່? ເຫັນບໍ່? ຝົນຕົກຄ່ຳນະ ມັນເຂົ້າມັນບໍ່ແຫ້ງຄັກເດ້ ກໍຊິວ່ານະ. ໃຜເອີຍ ຄືຈັ່ງວ່າແຕ່ງໂຕງາມແທ້ນະ? ໂອ້ ເຂົ້າພາຂວັນບໍ່? ຕາຍ ຫັນງ່ອນມາຈົນລົງບາດນີ້. ໃສ ໂອ້ໂຕ ຕົກໃຈເບິດ ຄືນຶກວ່າເຈົ້າສາວມາແຕ່ທາງໃດຊັ້ນດອກ ເນາະ. ງາມເປັນພິເສດເດ້ມື້ນີ້. ສະບາຍດີ ສະບາຍດີ. ບໍ່ຊຽງ ສະບາຍດີ. ຫັນງ່ອນມາຈົນລົງ ອ້າຍກໍໄດ້ ຈົນແມ່ນຈື່. ມັນແມ່ນໃຜເດ້ບາດນີ້ວະ. ແລ້ວຮຽບຮ້ອຍແລ້ວບໍ່? ໂດຍ. ໄດ້ຍິນແຕ່ສຽງຜັກລາບຜັກກ້ອຍເນາະ. ເນາະ. ຢູ່ໃສ? ຕາມຟັງສຽງມັນກ່ອນເດີ. ຢູ່ເຮືອນຫຼັງໃດ? ຍັງບໍ່ທັນໄດ້ມີກິນນະນີ້ເນາະ. ເປັນມື້ ໂອ້ ງາມເນາະ ມື້ ອັນໝູນເບິ່ງດູ ໝູນເບິ່ງດູ ໝູນເບິ່ງ ໝູນ ໝູນ. ໂອ້ ເນາະ. ແຕ່ງໂຕງາມໄດ໋ມື້ນີ້ເນາະ. ພິເສດຢູ່ ພິເສດຢູ່. ເຮືອນເປັນຊານໃໝ່. ມາຫຼາຍຄົນ. ບໍ່? ມາເບິດແລ້ວບໍ່ໝູ່ນະ? ໃສ ຢູ່ໃສ? ເຕັມຢູ່ພຸ້ນບໍ່? ບໍ່. ໂອ້ ຄັກລະ ຄັກລະ. ເອົາເອັມຮ້ອຍບໍ່ໃຫ້ເພິ່ນກິນກ່ອນນະ. ໃສ່ນ້ຳກາແຟນະ. ແມ່ນ. ນ້ຳກາແຟຢູ່ໃສ? ນ້ຳກາແຟນະ. ບໍ່ເຫຼືອດອກ ແມ່ນແລ້ວ ບໍ່ຕູນ. ເບິດແລ້ວ. ບໍ່ ເອົາໄວ້ໃຫ້ ຈົ່ງໃຫ້ບໍ່ຕູນກິນນຳ. ໃຄຢູ່ ຊັ້ນຈົ່ງໄວ້ໃຫ້ກິນ. ຂ້ອຍກໍນຶກວ່າເພິ່ນຊື້ເຄື່ອງມາຂຶ້ນຮ້ານ ຂາຍນັ້ນ ຂາຍຢູ່ໃນຮ້ານຊະດອກ. ໂດຍ ໂດຍ. ແຂກຄົນເພິ່ນມາຮ່ວມແລ້ວກໍເມືອເບິດແລ້ວແມ່ນບໍ່ ຫຼືວ່າຍັງຢູ່? ເຂົາໄປກິນເຂົ້າ. ບາງຄົນກໍຂຶ້ນມາທາງເຮືອນ ເຂົາເຈົ້າມາແລ້ວກໍເມືອ ແລ້ວບາງຄົນກໍຍັງຢູ່. ໂອ້ ໂອເຄ ໂອເຄ. ອັນນີ້ນີ້ ວິທີ ຄັນນີ້ຍໍເຂົ້າຍໍນ້ຳລະວ່າ? ອໍ ຍັງ ຍັງເນາະ. ລາບເປັດ ລາບງົວ ຂົ້ວໄກ່ດີເດ້ນີ້ ຈະປົກໆຢູ່. ເນາະ ອັນໝ່ອງ ເນາະ ພີ່ນ້ອງ ເນາະ. ດີແຕ່ວ່າຟ້າຝົນກໍບໍ່ລົງເນາະ ຄັນຟ້າຝົນຕົກລົງແຮງແດ່ນີ້. ບໍ່ຕົກດອກ. ແຕ່ມັນຊິເປື້ອນ ບໍ່ແມ່ນຫຍັງດອກພີ່ນ້ອງ. ເອົາ ເອົາເນາະ ອັນ ຖືວ່າໃຫ້ເພິ່ນກັບແດ່ ຮະ. ມີພະຂອກພະຂວັນອີ່ຫຍັງຢູ່ບໍ່? ມີໄດ໋ ພະເຢຊູ. ເຂົາເຈົ້າກໍລວມແລ້ວ. ສຳບາຍຢູ່ເນາະ ຄັກຢູ່ໃດ໋. ພະເຢຊູກໍມີແລ້ວ. ແບບໝູ່ມາຕຸ້ມໂຮມແລ້ວກະ ກ່າວຄຳອວຍພອນຊີ້ບໍ່? ແລ້ວກໍແລ້ວແມ່ນບໍ່? ອວຍພອນ ແລ້ວກໍເຂົາເຈົ້າກໍເລົ່າຕຳ ຄືກັບວ່າພະຄຳພີ. ແລະບໍ່ໄດ້ຜູກຄໍຕໍ່ແຂນບໍ່ລະ? ບໍ່ມີຕົວນີ້ ບໍ່ມີ ຕົວນີ້ນີ້ແມ່ນບໍ່ມີ. ໂອ້ ແຂນບໍ່ໄດ້ ເຮັດ ແມ່ນບໍ່? ແຂນບໍ່ໄດ້ ໄປຜູກແຂນເສັ້ນໜຶ່ງກໍບໍ່ມີນີ້ເນາະ. ໄດ້ຕົວນີ້ນະເນາະ. ຜູກໄດ້ກໍຕໍ່ເມື່ອເອົາຜົວບໍ່? ເອົາຜົວກໍບໍ່ໄດ້ອີກເດ້. ຜົວກໍບໍ່ໄດ້ອີກ. ບໍ່ໄດ້ເດ້. ເອົາແລ້ວ ຄືເປັນແນວນັ້ນເລີຍເນາະ. ເວົ້າງ່າຍ ຊີວິດນີ້ຄືຊິບໍ່ໄດ້ຜູກແຂນໄດ້ຊະ. ໂດຍ ເນາະ ແບບກະເທົ່າທີ່ຮູ້ຫັ້ນ ໃນຊີວິດນີ້ບໍ່ເຄີຍເທື່ອ ແມ້ແຕ່ ບໍ່ເຄີຍອີ່ຫຼີນະ. ແມ່ນ ແມ້ແທບຊິເຮົາຊິຈັບ ຕອນຍັງນ້ອຍເຮົາເຄີຍຈັບຢູ່ ແຕ່ວ່າເຂົາເຈົ້າບອກວ່າບໍ່ຈັບກໍໄດ້ ວ່າເຮົາຈັບແລ້ວຢ້ານມັນຊິເປັນແບບບໍ່ດີຫັ້ນນະ. ໃຜຜູກແຂນຊື່ໆນີ້ໄດ໋ ບໍ່ເຄີຍຜູກໃສ່ຂໍ້ມືຈັກເທື່ອ. ມາ ອ້າຍຊິຜູກໃຫ້. ບໍ່ໄດ້. ຜູກໂລດນະ. ບໍ່. ອ້າວ ຜູກໄດ້ເງິນ ບໍ່ຜູກບໍ່? ບໍ່ຜູກ. ຕາຍ ໄດ້ເງິນກໍຢ່າ. ເອີຍ ເນາະ ເອົາ ເປັນຮີດເຮົາເດ້. ເປັນຮີດຄອງ ຫຼືວ່າໂນ່ນນີ້ນັ້ນ ບໍ່ເປັນຫຍັງດອກເນາະ. ດີແລ້ວ ດີແລ້ວ ພີ່ນ້ອງເອີຍ ມື້ງາມຍາມດີ ຂຶ້ນບ້ານໃໝ່ໄຕ່ເຮືອນງາມ ເຮືອນນ້ອງປັອບເນາະ ຖືວ່າສຳເລັດເສັດສິ້ນລະບາດນີ້ເນາະ ມາຮ່ວມຍິນດີນຳ. ເຈື່ອຢູ່ບໍ່? ບໍ່ໄດ້ຫ້ອຍຕົງໆເຕັງໆຕິ. ເພິ່ນມາເກັບແລ້ວບໍ່? ເກັບແລ້ວ ເກັບມາວານນີ້ ໂອ້ຕຸນ. ນີ້ ຫົວໜ້າເພິ່ນບໍ່? ເປັນຜູ້ເກົ່າຫັ້ນແຫຼະ. ເປັນຜູ້ເກົ່າ. ທີແລກເພິ່ນບໍ່ໄດ້ເຮັດລະອຽດບໍ່? ຂ້ອຍມາ ຂ້ອຍຈົນແບບ ໂອ້ ຂ້ອຍໂທຫາຫົວໜ້າລາວເລີຍ. ອັນຫ້ອຍໄວ້ຊື່ໆບໍ່ ຫຼອດໄຟ? ຫ້ອຍບໍ່ນຸ່ງຕຸ້ງຕ້ວຍໄປໃນກິບກັບກໍບໍ່ມີນະ. ຂ້ອຍຖາມຢູ່ແລ້ວ ບໍ່ໄດ້ເຮັດນັ້ນບໍ່? ເພິ່ນດຽວຊິເກັບຢູ່ເພິ່ນວ່າ. ເຈົ້າມານະ ບໍ່ໄດ້ເກັບເລີຍ. ຍັງບໍ່ເຫັນ. ຂ້ອຍໂທຕາມອີກຮອບເວາະ. ຕາຍແລ້ວ ເຮັດດຽວນີ້ມັນບໍ່ໄດ້ເດ້ວ່າ. ຂ້ອຍເສຍເງິນໄປຕັ້ງວ່າເປັນລ້ານວ່າ. ອັນມາກິນເຂົ້າລາວວ່າ ໃສ່ລົງໃຈຫົວໜ້າລາວເລີຍຂ້ອຍນະ. ເຮັດວ່າໄດ້ໃດ ຄືວ່າຮຽບຮ້ອຍບາດນີ້ເນາະ. ກະຂ້ອຍບໍ່ຄ່ອຍຮູ້ປານໃດແນ່ ແຕ່ວ່າກໍຕາມ ແຕ່ວ່າເພິ່ນກໍໜິບກິບໜິບຫຍັງເກັບລາຍລະອຽດແລ້ວລະວ່າ. ແຕ່ວ່າເສຍຢ່າງດຽວ ຄື ຊື້ປັກສຽບອັນໃໝ່ແມ່ນບໍ່? ເຂົາເຈົ້າອັນເອົາໄປຫ້ອຍ ເອົາໄປຫ້ອຍເປັນສາຍໄຟເລີຍ. ເພິ່ນບໍ່ໄດ້ຕໍ່ໃສ່ອັນເປັນສາຍອັນນັ້ນໃຫ້ບໍ່ຊະ? ແມ່ນ ຂ້ອຍບອກວ່າຕໍ່ໃຫ້ແດ່ ເພິ່ນບອກວ່າຕໍ່ບໍ່ໄດ້ແລ້ວ ຄັນຊິຕໍ່ກໍມີແຕ່ມື້ໜ້າກໍຈ້າງອີກ. ຮະ ເສຍຫຼາຍຮອບແທ້. ຈ້າງລູກຈ້າງອັນນັ້ນ ເນາະ ຈ້າງເທື່ອດຽວກໍຕໍ່ແລ້ວກວ່າ ເຫັນວ່າກໍໄດ້. ເພິ່ນບອກວ່າສາຍໂຕຫັ້ນບໍ່ມາດຕະຖານ ແຕ່ເຮົາບໍ່ຮູ້ຄືກັນ. ເພິ່ນ ໃຜກໍຄິດຢູ່ຈັກເປັນຫຍັງ ແຕ່ກໍບໍ່ເປັນຫຍັງ ແຕ່ວ່າງາມແລ້ວ ເພາະວ່າເຮົາກໍບໍ່ຮູ້ນຳແດ່ ກໍເລີຍວ່າແບບນີ້ກໍໄດ້. ເຮົາກໍເວົ້າຢູ່ວ່າ ອ້າຍເປັນຫຍັງສາຍໂຕນີ້ ເຮົາຢາກສາກໂທລະສັບເດ້ ເວລາແຂກຄົນມາ ເຮົາກໍຊິໄດ້ຫ້ອຍເອົາໄວ້ຢູ່ຫ້ອງບໍ່ ຫຼືວ່ານອກຫ້ອງບໍ່. ເພິ່ນບອກວ່າສາຍໂຕຫັ້ນບໍ່ມາດຕະຖານ ເອົາສາຍໂຕນີ້ເລີຍຊະ ມັນນ້ອຍແຕ່ມັນມາດຕະຖານ. ໂອ້ ເປັນປັກສຽບ. ຂ້ອຍກໍສຸດແລ້ວ. ເອົາ ນີ້ກໍວ່າເກັບລາຍລະອຽດໄຄຢູ່ດອກເນາະ. ນຳຫຼັງເນາະ ມີແຕ່ໄປເບິ່ງເພິ່ນພັກລາບພັກຊີ້ນກ່ອນເດີ. ໄປ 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 ພີ່ນ້ອງເອີຍ ເລາະເບິ່ງກ່ອນ. ຈັກໜ້ອຍກໍຢູ່ນີ້ກ່ອນ ກິນເຂົ້າເດີ. ໂດຍ ໂດຍ ອົດເອົາເດີ ຟ້າລົງຝົນຕົກກໍໄດ້ເນາະ. ເອົາ ພີ່ນ້ອງເອີຍ ໂອ້ຍເນາະ ເອົາ ກ່ອນອື່ນກາບທັກທາຍສຳບາຍດີອີກຮອບໜຶ່ງເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ ພົບເຈີກັນບັນຍາກາດຂຶ້ນເຮືອນໃໝ່ທາງເຮືອນນ້ອງປັອບ ວ່າຊັ້ນຊະເນາະ. ແຂກຄົນເພິ່ນກໍມາຢ້ຽມ ມາສະແດງຄວາມຍິນດີນຳກັນຫຼາຍພີ່ນ້ອງເນາະ. ເອົາ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ໂອ້ຍ ມື້ວັນເວລາກໍໄດ້ມາຮອດມາເຖິງເນາະ. ດີລະ ບາດນີ້ຊິໄດ້ຂຶ້ນນອນເຮືອນງາມໆ ຊິໄດ້ຫຼັບຄັກໆ ບາດນີ້ ດີໃຈນຳເນາະ. ເປັນອີກປະເພນີໜຶ່ງພີ່ນ້ອງເອີຍ ຖືວ່າທີ່ເພິ່ນຖືສາສະໜາຄຣິສຕຽນວ່າຊັ້ນເນາະ. ຜູກຄໍຕໍ່ແຂນບໍ່ໄດ້ ເຖິງແມ້ວ່າມີເງິນເປັນກ້ອນມາມັດຈະໄປຜູກແຂນກໍບໍ່ໄດ້ພີ່ນ້ອງເອີຍ. ອັນນີ້ຄືເພິ່ນຖືກັນເນາະ. ເຮັດແນວໃດຊັ້ນບາດນີ້ພີ່ນ້ອງເອີຍ ມີແຕ່ບໍ່ຕຸນຊິເອົາເງິນວາງໃຫ້ຫັ້ນແຫຼະເນາະ. ຜູກແຂນບໍ່ໄດ້ກໍໄດ້ ມີແຕ່ຄຳອວຍພອນອວຍໄຊທີ່ຈະມອບສົ່ງເຖິງໃຫ້ຫັ້ນແຫຼະເນາະ. ດຽວຈັ່ງວ່າກັນເນາະ ພີ່ນ້ອງເນາະ ດຽວໄປເບິ່ງກ່ອນ. ໃຊ້ຜັກກະໂລນນະ ເອົ້າ ໄປເອົາຜັກກະໂລນມື້ວານນີ້ ມາໄດ້ຊິກິນລາບຊີ້ນນີ້ບາດນີ້ ແມ່ນ ມັນບໍ່ມີ ມັນບໍ່ມີ. ນັ້ນ ສະບາຍດີ ສະບາຍດີ ສະບາຍດີເບິດທຸກຄົນເດີ. ປາໂຕ ມີແຕ່ຜູ້ງາມໆເນາະ. ນີ້ແຫຼະເພິ່ນເວົ້າຢູ່. ໃຊ້ແລ້ວ ທົ່ວບໍ່ດີແລ້ວບໍ່? ແລ້ວເພິ່ນແລ້ວ. ອັນເພິ່ນເຮັດໄດ້ໄປແລ້ວກະອວຍພອນອວຍໄຊຊິບໍ່? ຖາມກ່ອນໄດ້ ເພາະວ່າ ວ່າຈະຜູກແຂນ ນ້ອງເພິ່ນກໍວ່າຜູກບໍ່ໄດ້ວ່າຊັ້ນ. ບໍ່ໄດ້ຜູກເນາະ. ໄປ ໃຫ້ພອນແລ້ວກໍແມ່ນຈົບເລີຍ. ໃຫ້ພະອົງຫຍັງເກາະ ພະອົງອວຍພອນ ພະອົງອວຍພອນ. ຍັງ ບໍ່ເຫັນ ແມ່ນຫຍັງນະ ຫາໃຜນະ? ບໍ່ເຫັນລຽງ. ໂອ້ ລາວກໍລຽງມາພີ້ເດ້ນີ້ນະ ລາວກໍໄດ້ລຽງມາພຸ້ນ ແລ້ວກໍມາພີ້ເດ້ເນາະ. ໄປ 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 ດຽວຂຶ້ນເບິ່ງຢູ່ເທິງກ່ອນຈັກໜ້ອຍ. ນັ່ງຖ້າ ນັ່ງຖ້າ ກິນໜໍ່ໄມ້ຖ້າເດີ ກິນໜໍ່ໄມ້ຖ້າ. ເອີບ ໃຊ່ເຮີ້ຍ ຄົນເຕັມຢູ່ບາດນີ້. ກຳລັງເດ້ ກຳລັງເພິ່ນເຮັດລາບຢູ່ເດ້. ເອົາ ຢູ່ພີ້ນຳນີ້ເນາະ. ເກັບໃນໝາກຕາເວັນຈົນ ເອົາໄປມາລະອີ່ມໃນໝາກຕາເວັນກ່ອນເດ້ນີ້ເນາະ. ໃຊ່ເຮີ້ຍ ຢູ່ໃສ ເພິ່ນເຮັດຈັ່ງໃດ ເນາະ? ໃຊ່ບໍ່ໄດ້ມີອີ່ຫຍັງບໍ່? ເນາະ ບໍ່ມີ ບໍ່ມີບໍ່? ແບບນີ້ເລີຍນີ້ເນາະ. ເນາະ ຫຼາຍບ້ານກໍເຮັດຫຼາຍບ່ອນ ເຮົາກໍຈັກຊິນັ້ນແບບໃດເນາະ ເຮັດແບບໃດ ເຮັດ ຈັ່ງວ່ານີ້ແຫຼະ ຂຶ້ນມານັ່ງເກັບໃນໝາກຕາເວັນນີ້ແຫຼະ. ເກັບຕາເວັນ ມັນອັນນັ້ນເດ້ ເພິ່ນ ສາສະໜາເພິ່ນມີແຕ່ພາກັນຂຶ້ນເຮັດຕາມຮີດຄອງປະເພນີຂອງເພິ່ນ ແລ້ວກະກິນເຂົ້າກິນນ້ຳແລ້ວ ແລ້ວກະ ຈົບບໍ່? ຈົບ ຍາມໃຫຍ່ໃຊ້ສວຍເມືອ ເຮັດວຽກໄປວຽກມັນ. ໄປມີໜ້າທີ່ວຽກກໍເຮັດ ກິນເຂົ້າແລ້ວ ແລ້ວກໍແຍກຍ້າຍເນາະ. ກໍຕາມນັ້ນແຫຼະຊະເນາະ ຖືວ່າບໍ່ຫຍຸ້ງຍາກປານໃດເນາະ. ຖືວ່າແບບລຽບງ່າຍ. ໂອເຄ ໂອເຄ. ເອົ້າ ໃຫ້ມັນຖືຂາໄວ້ຢູ່ນີ້ ເດ້ ພໍ່ນ້ອງນ້ອຍນີ້ເດ້ນີ້ ເດ້ ທາງພໍ່ລາວນີ້ເດ້. ປະຕູນ້ອງນ້ອຍເດ້ ປະຕູນ້ອງນ້ອຍນີ້ເດ້. ເອົາເນາະ. ໂອ້ ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງນະ ມີແຕ່ແບບນີ້ແຫຼະ. ຂຶ້ນມາກໍເຫັນເພິ່ນນັ່ງເຕັມເກັດໃນໝາກຕາເວັນ ບໍ່ໄດ້ນັ່ງກິນໃນ ຕໍ່ແຂນເນາະ ແບບເພິ່ນມານີ້ແບບບໍ່ໄດ້ມີແບບມາຊ່ອຍຫຍັງບໍ່ ບໍ່ໄດ້ແບບມີຊ່ອຍມີຫຍັງບໍ່? ມີແບບມາຮ່ວມຍິນດີຄື ມີເງິນ ສົມມຸດວ່າໃຫ້ກໍຄືຍື່ນໃຫ້ເຈົ້າເລີຍບໍ່? ແບບບໍ່ໄດ້ມີ ໄມ້ບໍ່? ບໍ່ໄດ້ມີຫຍັງບໍ່? ບໍ່ ນ້ອງເຈົ້ານະໄມ້ບໍ່ວະ? ມັນອອກ ອໍ ແບບນັ້ນເລີຍເນາະ ບໍ່ຫຼາຍເນາະ. ໂດຍ ມີແຕ່ວ່າຍື່ນໃຫ້ເຈົ້າເລີຍເນາະ ຮ່ວມຍິນດີນຳ. ໃສ່ເອົາຂັນມາ ເອົາ ລາວບໍ່ໄດ້ລາວອະ ນະ ບໍ່ໄດ້ ອັນວາງໃສ່ຂັນບໍ່ໄດ້ບໍ່? ໄດ້ບໍ່? ບໍ່ມີ ຂັນບໍ່ມີ ບໍ່ມີຂັນກໍນັ້ນ ເອົາຈານໃສ່ໃນຕາເວັນນະມາ. ຈານກໍໄດ້ ຈານ ຕາເວັນ ໄດ້ເນາະ ຍາກຫຍັງ ສ່ຳນັ້ນຊື່ໆ ໂພດໂພດອກ ຂີດ ກັນ ບໍ່ໄດ້ຜູກແຂນກໍມີແຕ່ວາງແບບນັ້ນແຫຼະ ຍາກໄປຊັ້ນ ເນາະ ເນາະ ໄດ້ແຕ່ຮີດຄອງລຽບງ່າຍເນາະ. ນັ້ນ ແບບນັ້ນ ເນາະ ແລ້ວກໍ ມາ ບາດນີ້ ຫາໝ່ອງຫາມຸມເຈື່ອໆໄປ ພໍໄດ້ຕັ້ງກ້ອງໃຫ້ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳກັນນີ້ ໄດ້ກໍໄດ້ ອັນນັ່ງມຸມນັ້ນເນາະ. ຊ່ອຍນ້ອງເພິ່ນແລ້ວວ່ານີ້ ນ້ຳ 15 ແພັກ. ນ້ຳແພັກນີ້ແຫຼະ. ໄປ ເຂົ້າໄປເຄຍພື້ນທີ່ບໍ່ໄດ້ເອີຍ. ເຂົ້າໂລດເດ້ ເຂົ້າພຸ້ນລະ ໃກ້ໆພຸ້ນລະ. ໃຜເຮັດເປັນເຮີ້ຍ? ຮະ? ບໍ່ເປັນໄດ໋ ປ້າ ຂ້ອຍລໍໃສ່ເຈົ້າໄດ້ນີ້ ມີແຕ່ ໂອ້ ວາງເລີຍ ວາງໂລດບ່າວຫຼາຍ ເນາະ ວາງກ່ອນໂລດຍາກຊະ. ອາຈານນຳທາງ ຂ້ອຍນຳທາງ ແມ່ນ ໄປ ເງິນຍັງໄດ້ບາດນີ້. ຫຼາຍແລ້ວຂ້ອຍ ເອົາ ມາ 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 ມາ. ສະບາຍດີ ສະບາຍດີ. ເອົາ ຊອຍ ເອົາ ບ້ານໃໝ່ເດີ ເອົາ ຍື່ນໄປໂລດ ເອົາ ຝາກໄປນຳນີ້ ລວມໆກັນ ເອົາ ເອົາ ຝາກໄປນຳໄດ້ລະ ສອງຄົນເດີ ສົ່ງຕໍ່ເອົາບຸນນຳກັນຫັ້ນແຫຼະ ຂອງອ້າຍ ເອົາ ຝາກກັບພໍ່ບຸນ ເພາະວ່າມັນ ນັ້ນແຫຼະ ຍື່ນຕໍ່ ຍື່ນຕໍ່ ຊ່ອຍກັນ ຊ່ອຍກັນ ຫຼາຍຄົນໄດ້ດີເນາະ ເຕີມກັນ ກັນ ກໍໄດ້ກັນເນາະ ວ່າເປັນພິທີດອງເນາະ. ມາ ແລ້ວໄດ້ຂ້ອຍ ແລ້ວ ຂ້ອຍກໍແລ້ວແລ້ວ ເຈົ້າເຂົ້າໄອ້ ເຈົ້າເຂົ້າໄອ້ຍື່ນຕໍ່ແລ້ວ ແລ້ວເບິດແລ້ວ ຍື່ນຕໍ່ແລ້ວ ແລ້ວ ຕໍ່ແລ້ວ ເພາະວ່າ ອັນນີ້ບ່າວບຸນ ບ່າວ ເນາະ ໂທລະສັບຍັງກໍເປັນຄືກັນເດີ ຂ້ອຍສີ່ເສັ້ນ ເປັນຈັ່ງໃດ ບໍ່ ມັນບໍ່ມີວິທີຫຍັງ ມັນງ່າຍໆ ເນາະ ແບບບໍ່ມີຝ່າຍຜູກຄົງຜູກແຂນແລ້ວ ມັນນັ້ນເນາະ. ດີໃຈນຳເດີ ນ້ອງປັອບເດີ. ໂດຍ ດີແລ້ວ ດີແລ້ວເນາະ ຍິນດີນຳເນາະ. ແມ່ນໆໆ ເຈົ້າເຮັດນີ້ກໍຈະຜິດຈະບໍ່ຈັກ ເອົາເງິນວາງ ຜິດ ກໍຂໍຂອບຄຸນ ຂອບຄຸນທາງທີມງານ ແລະ ທາງ FC ແລ້ວກໍປ້າລຸງ ທາງຜູ້ໃຫຍ່ໃຈດີນຳເດີ. ກໍຂໍໃຫ້ທຸກໆທ່ານ ກໍຂໍຂອບຄຸນ ຂອບຄຸນທາງທີມງານ ຂໍໃຫ້ໄປໃສມາໃສ ເດີນທາງປອດໄພ ດ້ວຍ ຂໍໃຫ້ການງານເຮັງໆປັງໆ ຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ກໍຕະຫຼອດໄປ ຂໍພະເຈົ້າອວຍພອນ. ສາທຸ ສາທຸເນາະ. ເອົາ ດີໃຈນຳຫຼາຍໆເນາະ ໄດ້ຂຶ້ນບ້ານໃໝ່ແລ້ວ ໄຟກໍຕໍ່ແລ້ວຮຽບຮ້ອຍເນາະ. ມີແຕ່ວ່າເປີດພັດລົມເຢັນຊ່ວຍໆແລ້ວ ບາດແລງນີ້ ຜ່ານແນວນີ້ໄດ້ບໍ່ເຮີ້ຍ ສາຍໄຟ ຜ່ານແນວນີ້ໄດ້ແລ້ວ. ເຮົາກໍຕ້ອງຂຶ້ນຫັ້ນແຫຼະ. ເອົາ ລົງກ່ອນບາດນີ້ ມັນບໍ່ມີໝ່ອງຊອດເນາະ. ອົດໃຈລໍໄດ້ຈັກໜ້ອຍເດີ. ຖ້າເກັດໝາກຕາເວັນ ຖ້າຈັກໜ້ອຍ. ກາເຟຫຍັງໄປກ່ອນເນາະ. ໂອ້ ຕາມແຜນອັນນີ້ເນາະ ປ້ອມເນາະ. ເວົ້າມື້ວານນີ້ເນາະ ຕ້ອງກິນກາເຟກ່ອນແລ້ວວ່າຊັ້ນ ກັບເຂົ້າກັບນ້ຳເພິ່ນຊິບໍ່ຄ່ອຍຢາກເດ້. ໜ້ອຍໜຶ່ງໂລດລະ. ໂອ້ຍເນາະ ເອົາ ເວົ້າຫຍອກກັນຊື່ດອກເນາະ. ມາ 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 ມາ. ຝາແຝດບໍ່ເຮີ້ຍ? ຝາແຝດເດ້. ເບິ່ງກວ່າ ລາວແຕ່ງນະ ເບິ່ງກວ່າ. ຮະ? ບໍ່ແມ່ນ ບໍ່ແມ່ນ. ໄປ ເຂົ້າໄປນ້ອງເອີຍ ເຂົ້າໃນພຸ້ນແຫຼະ. ຄືກັນໂລດເດ້. ໄປນະ ປັບ ໝາກສິບເລີຍບໍ່? ແຝດກັບນ້ອງປັອບບໍ່? ໂດຍ. ກໍດຽວວ່າແຝດກັບຜູ້ຂຶ້ນມານີ້ ບໍ່. ຄືກັນໂລດເດ້. ໄປ ໄປ ຂັບໄປ. ຄືກັນ ສີໜ້ອຍໃສ່ຄືກັນ ເນາະ. ເອົາ ເຂົ້າໄປໃນເລີຍນະ. ບໍ່ ລາວຫັນໜ້າ ຫັນໜ້າ ຫັນໜ້າຊື່ໆ. ໂອ້ ຈັກພາບໜ່ອຍດູ. ເພື່ອແນມກ້ອງແດ່ ເນາະ. ຍິ້ມໆບໍ່? ຍິ້ມໆ ຍິ້ມ ຍິ້ມເປີ້ຍ ໃສ ຍິ້ມໆ ຍິ້ມ ຍິ້ມເປີ້ຍ ຍິ້ມເປີ້ຍ ຍິ້ມເປີ້ຍ. ໄດ້ແລ້ວຫັ້ນເນາະ ໄດ້ແລ້ວເນາະ. ເອົາ ດຽວແລະໃຫ້ທາງນ້ອງໆເພິ່ນຄຸຍນຳກັນ ນ້ອງປັອບ ແລ້ວກະນ້ອງອອຍ. ນ້ອງອອຍນີ້ງາມແລ້ວ ບໍ່ໄດ້ພົບເຈີນ້ອງເພິ່ນເນາະ. ອ່ະ ດຽວໃຫ້ຂໍອະນຸຍາດໃຫ້ເຮົາໄດ້ມາ. ໂອ້ ງ່າຍ ສາມຄົນນີ້ໝູ່ກັນເລີຍເນາະ. ເພື່ອນ ເພື່ອນກັນ ເພື່ອນກັນ ເພື່ອນກັນ. ເອົາ ສະບາຍດີທາງອັນພີ່ນ້ອງກ່ອນນ້ອງຫຼ້າ. ເປັນຈັ່ງໃດສຸຂະພາບຮ່າງກາຍ? ປົກກະຕິແລ້ວບໍ່? ໂອ້ ເອົາ ຍິນດີນຳຊະເດີ. ແຕ່ວ່າຕອນນີ້ຄືວ່າເຮັດວຽກຢູ່ນີ້ບໍ່? ຂາຍໂທລະສັບບໍ່? ໂອ້ ມີໂປຢູ່ບໍ່? ຢ້ານວ່າ ໂທລະສັບຖືກມີໂປຢູ່ ຢາກນອນບໍ່ໄດ້ຢູ່ເດ້. ຢ້ານວ່າມີຖົງມີແຖມຕິເຮີ້ຍ. ມີຖົງມີແຖມ. ຖ້າມີແຖມແລ້ວກໍອ້າຍຊິໄປອຸດໜູນຊ່ອຍເດນີ້. ມີໂປຣໂມຊັນການ້ຳຮ້ອນບໍ່ ວ່າແນວນີ້ ຢູ່ເນາະ ຢູ່ບ້ານດົງນີ້ແມ່ນບໍ່? ເອົາ ລົງເດີ ເອົາ ເນາະ ດຽວທາງບ່າວຊຽງພູດຄຸຍກັບນ້ອງໆເພິ່ນກ່ອນ. ກໍບໍ່ຫຼາຍຫຼອກ ເພາະວ່າ ເວລາແຫຼະ ຖາມເລັກໆນ້ອຍໆ. ອັນນີ້ພີ່ນ້ອງເອີຍ ທາງແຂກຄົນເພິ່ນມາຕຸ້ມມາໂຮມກໍນັ່ງຖ້າ ລໍກັບເຂົ້າຍັງບໍ່ທັນແລ້ວຢູ່ເນາະ. ເອົາ ທາງບ່າວຕູນກໍຈະໄດ້ຈົບຄລິບກ່ອນພີ່ນ້ອງເອີຍ ທ້າຍໆຄລິບນີ້ກໍໄດ້ເນາະ. ນະ ບ່າວຕູນມາເບິ່ງຫ້ອງນ້ຳກ່ອນ ກ່ອນຈະຈົບຄລິບເນາະພີ່ນ້ອງເນາະ. ມາເບິ່ງທາງນີ້ກ່ອນ ບໍ່ຮູ້ວ່າແຫ້ງແລ້ວບໍ່ ຫຼືວ່າຈັ່ງໃດ ແຕ່ມື້ວານນີ້ພຸ້ນດອກ ລາວກໍໄດ້. ລົມພັດເຢັນຈ້ວຍໆ ມື້ນີ້. ແຕ່ວ່າມີຮອຍຕີນໝົງຕີນໝາບາດນີ້. ໂອ້ຍ ເອົາ ອົດໃຈລໍເດີພີ່ນ້ອງເດີເນາະ. ຈັ່ງໃດກໍໄດ້ໃຊ້ແຫຼະ ຫ້ອງນ້ຳນີ້ກໍໄດ້. ໄປ ບ່າວຕູນຂໍໂຕຈົບຄລິບ ປິດຄລິບກ່ອນເນາະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນທີ່ຄອຍເປັນກຳລັງແຮງໃຈເນາະ ຜັກດັນໂດຍຕະຫຼອດມາເນາະ. ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມທາງບ່າວຕູນເນາະ. ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເດີເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງ ສຳບາຍດີເດີ.